ບາຍດີ, ມື້ນີ້ນ້ອງຫຼ້າດອກຫຍ້ານຳພາແມ່ ແລ້ວກໍອ້າຍຊິມາທີ່ວັດປ່າບຶກນີ້ແຫຼະເນາະ, ເຊິ່ງເປັນວັດທີ່ຄ່ອນຂ້າງວ່າຢູ່ໃນນະຄອນຫຼວງວຽງຈັນ ໄກຈາກວັດທຳພະມາ. ດຽວໃຫ້ສະລິຖ່າຍວລັອກກ່ອນ ດຽວເຮົາຊິລົງໄປ ທາງວັດທຳເຮັດບຸນກັນ ຊິລົງໄປປ່ອຍປາ ປ່ອຍອ່ຽນຢູ່ດ້ານລຸ່ມເນາະ, ດ້ານລຸ່ມພຸ້ນ ອ້າຍກໍລົງໄປກ່ອນລະ. ດຽວສະລິຊິລົງໄປລຸ່ມ, ສະລິຖ່າຍບັນຍາກາດຄ່າວໆກ່ອນ. ນີ້ເປັນຈຸດທີ່ລົງໄປເນາະ, ຈຸດທີ່ໃຫ້ອາຫານປາບຶກ ແລ້ວກໍຊິປ່ອຍອ່ຽນຢູ່ດ້ານລຸ່ມ. ອີ່ແມ່ມາເບິ່ງພາສີໄດ້ແມ່ ໄປຈຸດໃດ ມີຈຸດພັກ ມີຈຸດພັກຢູ່ ງາມເລີຍ. ໂອ້ຍ ໂອ້ຍ ບໍ່ ບໍ່ ຈະໄດ້ຄືກັບຮອດແລ້ວ. ຕອນນີ້ເຮົາຮອດແລ້ວ ຮອດຈຸດທີ່ເຮົາຈະປ່ອຍປາ ປ່ອຍອ່ຽນ ແລ້ວກະໃຫ້ອາຫານປາແລ້ວ. ນີ້ຄືບັນຍາກາດຄ່າວໆເລີຍເນາະ. ແອະ ອີກກ່ອນ ປ່ອຍໄວ້ວ່າເທວະດາອາຈານຈິດນະຄັບ. ເວລາເຮົາເຂົ້າອະທິຖານຈິດປ່ອຍປາ ເຮົາຈະລັດຄໍຢູ່ເຈເນາະ. ໂອເຄ ແຕ່ລະສະລີວ່າຈະເປັນໂຕໜ້າເນາະ. ສາທຸ ຈົ່ງຮ່ຳລວຍເດີ ຂໍຢູ່ດີມີແຮງເນາະ. ໂອ້ຍ ປາບັກກະຫຼາດ ສະລີຊູມໃກ້ໆໄດ້ໄໝ? ອຸ້ຍ ເຮົາຢ້ານ. ເນາະ ໃຜເບິ່ງວິດີໂອນີ້ ຂໍຢູ່ດີມີແຮງເດີເນາະ, ຝາກກົດ Subscribe ຫຼ້າດອກຫຍ້າແດ່. Official ດຽວໄວ້ນີ້ຄືຜົນງານໜັງ ຜົນງານຄລິບວິດີໂອ ຜົນງານເພງຫຼາຍຢ່າງໃຫ້ລໍຖ້າເນາະ. ຢ່າລືມເດີເນາະ ຕິດຕາມໃຫ້ກຳລັງໃຈຫຼ້າດອກຫຍ້າດ້ວຍການກົດ Subscribe ແລະ ກົດກະດິ່ງ ເພື່ອຕິດຕາມທຸກຄລິບເນາະ.